ວັນທີ 18 ມີນາ 2025 ກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ຈັດພິທີເປີດຂະບວນການແຂ່ງຂັນ ພາຍໃຕ້ຫົວຂໍ້ ຮັກຊາດ ແລະ ພັດທະນາ ເພື່ອສ້າງຜົນງານຄຳນັບຮັບຕ້ອນສາມວັນປະຫວັດສາດໃນປີ 2025 ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ໂດຍການເປັນປະທານຂອງສະຫາຍພັນເອກ ຄຳເຫຼັກ ສາຍຄຳພວນ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຫຼວງນ້ຳທາ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ສອງກອງພັນ, ກອງຮ້ອຍເອກະລາດ, ຕະຫຼອດຮອດຫົວໜ້າພະແນກ, ຮອງພະແນກ, ອົງການຫ້າຫ້ອງເຂົ້າຮ່ວມ. ສະຫາຍພັນໂທ ສຸລິວັນ ສີວິໄລ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຫຼວງນ້ຳທາ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມ ແລະ ອະນຸກຳມະການຮັບຜິດຊອບວຽກງານຂະບວນການຕ່າງໆ. ຈາກນັ້ນ ສະຫາຍພັນໂທ ຈຳກາ ປັນຍາສິມ ຄະນະພັກຮາກຖານ, ຮອງຫົວໜ້າຫ້ອງການເມືອງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ປະຈຳປີ 2024, ແຜນການເປີດຂະບວນການຄຳນັບຮັບຕ້ອນສາມວັນປະຫວັດສາດປີ 2025 ແລະ ຜ່ານການເຄື່ອນໄຫວຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຂອງກອງບັນຊາການທະຫານແຂວງໃນໜຶ່ງປີຜ່ານມາ ມີຜົນງານພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບ, ນັກສຶກສາໃນທົ່ວກອງບັນຊາການທະຫານແຂວງຮັບຮູ້, ເຊື່ອມຊຶມກຳແໜ້ນມະຕິຄຳສັ່ງແນະນຳຕ່າງໆ, ໂດຍສະເພາະແມ່ນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ຕິດພັນກັບສີ່ໜ້າທີ່ໃຫຍ່, 26 ແຜນງານ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ໄລຍະມ້ວນທ້າຍຂອງອົງຄະນະພັກກອງບັນຊາການທະຫານແຂວງຄັ້ງທີ 5 ເພື່ອປັບປຸງພັດທະນາ, ກໍ່ສ້າງກຳລັງ, ກໍ່ສ້າງກົມກອງ ມີທ່າກ້າວເປັນໄລຍະ ດ້ວຍຫຼາຍຮູບແບບ, ໂດຍສອດຫ້ອຍເຂົ້າໃນທຸກຂົງເຂດວຽກງານຢ່າງເປັນຂະບວນຟົດຟື້ນ. ນອກນັ້ນ, ຂະບວນການປັບປຸງກໍ່ສ້າງກອງສາມປອດ, ໜ່ວຍພັກປອດໃສເຂັ້ມແຂງໜັກແໜ້ນກັບການສ້າງກົມກອງ ແລະ ນັກຮົບວັດທະນະທຳທົ່ວກອງບັນຊາການ ໄດ້ກາຍເປັນຂະບວນການອັນໜຶ່ງທີ່ຟົດຟື້ນ, ກວ້າງຂວາງ ແລະ ໄດ້ຈັດຕັ້ງເປີດຂະບວນການຝຶກແອບຮ່ຳຮຽນການເມືອງ, ການທະຫານ, ພລາທິການ ແລະ ເຕັກນິກ ໄດ້ຕາມຈຸດປະສົງລະດັບຄາດໝາຍ ແລະ ມີເນື້ອໃນຄົບຖ້ວນ, ສາມາດຊຸກຍູ້ຂະບວນການຕ່າງໆ, ເປັນຕົ້ນແມ່ນຄະນະຊີ້ນຳແຕ່ລະຂັ້ນໄດ້ເອົາໃຈໃສ່ໃນການນຳພາຊີ້ນຳ, ການຈັດຕັ້ງປະຕິບັດເຜີຍແຜ່ ແລະ ເຊື່ອມຊຶມບັນດານິຕິກຳກ່ຽວກັບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ໃຫ້ແກ່ພະນັກງານສະມາຊິກພັກທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ຮັບຮູ້ ແລະ ເຂົ້າໃຈກ່ຽວກັບນິຕິກຳດັ່ງກ່າວ, ພ້ອມທັງໄດ້ຊຸກຍູ້ຂະບວນການສຶກສາອົບຮົມປຸກລະດົມນາຍ ແລະ ພົນທະຫານ, ຍົກສູງສະຕິລະວັງຕົວ, ຄວາມຮັບຜິດຊອບເຂົ້າໃນການເຄື່ອນໄຫວວຽກງານປ້ອງກັນຊາດ, ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ຈາກຜົນງານດ້ານດີ ແລະ ຂະບວນການພົ້ນເດັ່ນທີ່ກ່າວມານັ້ນ, ສາມາດສະຫຼຸບຕີລາຄາ ແລະ ປະເມີນຂະບວນການແຂ່ງຂັນຮັກຊາດ ແລະ ພັດທະນາໜຶ່ງປີຜ່ານມາ, ສາມາດສະຫຼຸບສັງລວມຜົນການຍ້ອງຍໍໃນທົ່ວກອງບັນຊາການທະຫານແຂວງຫຼວງນ້ຳທາ ທັງໝົດໄດ້ 799 ສະຫາຍ, ກົມກອງລວມໝູ່ໄດ້ແປດກົມກອງ, ໃນນັ້ນໄດ້ຮັບຫຼຽນໄຊພິລະທະຫານຊັ້ນສອງ 14 ສະຫາຍ, ຫຼຽນໄຊພິລະທະຫານຊັ້ນສາມ 21 ສະຫາຍ ແລະ ໜຶ່ງກົມກອງຍ້ອງຍໍກະຊວງປ້ອງກັນປະເທດ 17 ສະຫາຍ ແລະ ສາມກົມກອງຍ້ອງຍໍກົມໃຫຍ່ການເມືອງກອງທັບ 44 ສະຫາຍ ແລະ ສີ່ກົມກອງ ແລະ ຍ້ອງຍໍເຈົ້າແຂວງ 703 ສະຫາຍ. ໃນໂອກາດດັ່ງກ່າວກໍໄດ້ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ເພື່ອຄຳນັບຮັບຕ້ອນສາມວັນປະຫວັດສາດໃນປີ 2025 ຢ່າງເປັນທາງການ. ໃນພິທີດັ່ງກ່າວ, ບັນດາຄະນະພັກຄະນະບັນຊາແຕ່ລະກົມກອງໄດ້ສຳຜັດມື ເພື່ອຮັບເອົາເນື້ອໃນຂໍ້ແຂ່ງຂັນຮັກຊາດ ແລະ ພັດທະນາທັງໝົດ 11 ຂໍ້ ເພື່ອຮັບປະກັນການປະຕິບັດໜ້າທີ່ຂອງກົມກອງ, ກໍຄືການຈັດຕັ້ງມອບໝາຍໃຫ້ ແລະ ອອກແຮງແຂ່ງຂັນກັນຈັດຕັ້ງຜັນຂະຫຍາຍເນື້ອໃນຄຳຂວັນດັ່ງກ່າວ ພາຍໃນກົມກອງຮາກຖານຂອງຕົນ ໃຫ້ປາກົດຜົນເປັນຈິງ ແລະ ເປັນຂະບວນການຟົດຟື້ນກວ້າງຂວາງ.